ກອງປະຊຸມໃຫຍ່ຜູ້ແທນຊາວໜຸ່ມກະຊວງປ້ອງກັນຄວາມສະຫງົບຄັ້ງທີ 6. ກອງປະຊຸມໃຫຍ່ຜູ້ແທນຊາວໜຸ່ມກະຊວງປ້ອງກັນຄວາມສະຫງົບຄັ້ງທີ 6 ໄດ້ຈັດຂຶ້ນໃນວັນທີ 13 ພຶດສະພາ 2025 ພາຍໃຕ້ການເປັນປະທານຂອງສະຫາຍພັນເອກ ສີສົມບັດ ໄຊປັນຍາ ເລຂາຄະນະບໍລິຫານງານຊາວໜຸ່ມກະຊວງປ້ອງກັນຄວາມສະຫງົບ, ໃຫ້ກຽດເຂົ້າຮ່ວມໂດຍສະຫາຍພົນໂທ ກົງທອງ ພົງວິຈິດ ກຳມະການສູນກາງພັກ, ຮອງລັດຖະມົນຕີກະຊວງປ້ອງກັນຄວາມສະຫງົບ, ມີສະຫາຍ ມອນໄຊ ລາວມົວຊົງ ກຳມະການສຳຮອງສູນກາງພັກ, ເລຂາຄະນະບໍລິຫານງານສູນກາງຊາວໜຸ່ມປະຊາຊົນປະຕິວັດລາວ, ມີບັນດາສະຫາຍຄະນະຊາວໜຸ່ມກົມກອງອ້ອມຂ້າງກະຊວງ, ພະນັກງານອາວຸໂສບຳນານ, ຊາວໜຸ່ມແຮກສ່ຽວ ແລະ ບັນດາຜູ້ແທນສົມບູນເຂົ້າຮ່ວມ. ກອງປະຊຸມຜູ້ແທນກໍໄດ້ຮັບຟັງການຜ່ານຮ່າງລາຍງານການເມືອງທັງສອງພາກ. ໃນນີ້ຕະຫຼອດໄລຍະຜ່ານມາ, ຄະນະບໍລິຫານງານຊາວໜຸ່ມກະຊວງປ້ອງກັນຄວາມສະຫງົບໄດ້ເປັນເຈົ້າການເຮັດໜ້າທີ່ຕາມພາລະບົດບາດ ໂດຍການເປັນເສນາທິການໃຫ້ແກ່ກະຊວງປ້ອງກັນຄວາມສະຫງົບ, ກົມໃຫຍ່ການເມືອງປ້ອງກັນຄວາມສະຫງົບ ໃນການກຳນົດແຜນຍຸດທະສາດ, ແຜນການ, ແຜນງານ, ໂຄງການ, ການຊີ້ນຳບັນຊາ, ຄຸ້ມຄອງ, ຕິດຕາມ, ກວດກາ, ປັບປຸງ ແລະ ພັດທະນາວຽກງານຊາວໜຸ່ມຂອງກຳລັງປ້ອງກັນຄວາມສະຫງົບ, ເອົາໃຈໃສ່ກຳແໜ້ນສະພາບການ, ຈັດຕັ້ງນະໂຍບາຍ, ຂະບວນການ, ໂຄສະນາອົບຮົມເພື່ອປັບປຸງ, ກໍ່ສ້າງການຈັດຕັ້ງ, ເຕົ້າໂຮມຄວາມສາມັກຄີຊາວໜຸ່ມໃນກຳລັງປ້ອງກັນຄວາມສະຫງົບ ໃຫ້ປະຕິບັດຕາມແນວທາງນະໂຍບາຍຂອງພັກ, ກົດໝາຍຂອງກຳລັງປ້ອງກັນຄວາມສະຫງົບ, ກົດໝາຍຂອງຊາວໜຸ່ມປະຊາຊົນປະຕິວັດລາວ ແລະ ລະບຽບການຕ່າງໆທີ່ກ່ຽວຂ້ອງ, ແນໃສ່ຮັບປະກັນໃຫ້ແກ່ການເຄື່ອນໄຫວວຽກງານຊາວໜຸ່ມຂອງກຳລັງປ້ອງກັນຄວາມສະຫງົບໃນຂອບເຂດທົ່ວປະເທດ ໃນການເຮັດໜ້າທີ່ວຽກງານການເມືອງຂອງຕົນ, ປົກປັກຮັກສາຄວາມສະຫງົບ ແລະ ຄວາມເປັນລະບຽບຮຽບຮ້ອຍຂອງສັງຄົມ. ພ້ອມນີ້, ຄະນະບໍລິຫານງານຊາວໜຸ່ມກະຊວງປ້ອງກັນຄວາມສະຫງົບ ຍັງໄດ້ເອົາໃຈໃສ່ໃນການຂະຫຍາຍສະມາຊິກຊາວໜຸ່ມ ຖ້າທຽບໃສ່ສະໄໝຜ່ານມາເພີ່ມຂຶ້ນ 2,040 ສະຫາຍ, ໄດ້ເອົາໃຈໃສ່ໃນການຍົກລະດັບວິຊາສະເພາະໄລຍະສັ້ນຍາວ ທັງພາຍໃນ ແລະ ຕ່າງປະເທດ ໄດ້ທັງໝົດ 14,942 ເທື່ອຄົນ, ຍິງ 3,509 ເທື່ອຄົນ. ໃນນີ້ຊາວໜຸ່ມກຳລັງປ້ອງກັນຄວາມສະຫງົບກວມເອົາໃນຈຳນວນສອງສ່ວນສາມຂອງຜູ້ໄປກໍ່ສ້າງ, ໄດ້ປັບປຸງກົງຈັກການຈັດຕັ້ງຕາມຂໍ້ຕົກລົງວ່າດ້ວຍການຈັດຕັ້ງ ແລະ ການເຄື່ອນໄຫວຂອງຫ້ອງຊາວໜຸ່ມ ຈາກມີສາມພະແນກມາເປັນສີ່ພະແນກ ຂຶ້ນກັບຫ້ອງຊາວໜຸ່ມກະຊວງປ້ອງກັນຄວາມສະຫງົບ, ໄດ້ຂະຫຍາຍການຈັດຕັ້ງ ແລະ ການປັບປຸງການຈັດຕັ້ງຈຳນວນສອງຮາກຖານ ແລະ ເພີ່ມຈຳນວນ 64 ໜ່ວຍ, ຍົກຍ້າຍພະນັກງານໄປຮັບໜ້າທີ່ໃໝ່ຈຳນວນ 13 ສະຫາຍ, ຊັບຊ້ອນ ແລະ ບັນຈຸພະນັກງານເຂົ້າຮັບໃຊ້ວຽກງານຄະນະບໍລິຫານງານຊາວໜຸ່ມຢູ່ພາຍໃນພະແນກຕ່າງໆຂອງຫ້ອງຊາວໜຸ່ມຈຳນວນ 20 ສະຫາຍ, ໄດ້ຈັດຝຶກອົບຮົມວຽກງານນຳພາຊີ້ນຳວຽກງານຊາວໜຸ່ມ ໄລຍະປີ 2021 ເຖິງປີ 2025 ໄດ້ 70 ສະຫາຍ, ຍິງສີ່ສະຫາຍ, ຢູ່ພາຍໃນ 61 ສະຫາຍ, ຕ່າງປະເທດເກົ້າສະຫາຍພິເສດ. ຄະນະບໍລິຫານງານຊາວໜຸ່ມກະຊວງປ້ອງກັນຄວາມສະຫງົບ ກໍໄດ້ຖືເອົາຄະນະຊາວໜຸ່ມຮາກຖານເປັນກອງຊາວໜຸ່ມຕະລຸມບອນ ແລະ ສະມາຊິກຊາວໜຸ່ມຕະລຸມບອນຕື່ມອີກ. ຄຽງຄູ່ກັບດ້ານວຽກງານທີ່ກ່າວມາຂ້າງເທິງນັ້ນ, ຄະນະຊາວໜຸ່ມກະຊວງປ້ອງກັນຄວາມສະຫງົບ ກໍໄດ້ເອົາໃຈໃສ່ຈັດຕັ້ງປະຕິບັດຂໍ້ແຂ່ງຂັນສີ່ບຸກຂອງຊາວໜຸ່ມ ເປັນຂະບວນການຟົດຟື້ນ ແລະ ແຂງແຮງ, ພ້ອມທັງໄດ້ປະກາດເປັນກະຊວງສີ່ບຸກ, ພ້ອມທັງຮັບທຸກໄຊນຳໜ້າຈາກສູນກາງຊາວໜຸ່ມປະຊາຊົນປະຕິວັດລາວ 3 ປີຊ້ອນ. ຕໍ່ກັບຜົນງານ ແລະ ຄວາມສຳເລັດດັ່ງກ່າວ, ກໍໄດ້ມີບຸກຄົນ ແລະ ນິຕິບຸກຄົນຂອງຊາວໜຸ່ມປ້ອງກັນຄວາມສະຫງົບ ໄດ້ຮັບຫຼຽນໄຊຈຳນວນເກົ້າໜ່ວຍ, ຫຼຽນກາ 500 ໜ່ວຍ, ໃບຍ້ອງຍໍຂັ້ນກະຊວງປ້ອງກັນຄວາມສະຫງົບ 125 ໃບ, ຂັ້ນສູນກາງຊາວໜຸ່ມ 49 ໃບ, ຂັ້ນກົມ 75 ໃບ ແລະ ຂັ້ນຄະນະບໍລິຫານງານຊາວໜຸ່ມປ້ອງກັນຄວາມສະຫງົບຈຳນວນ 1,356 ໃບ. ພ້ອມດຽວກັນນີ້, ໃນກອງປະຊຸມກໍໄດ້ຮັບຟັງການຜ່ານຂໍ້ຕົກລົງວ່າດ້ວຍການມອບຫຼຽນຊາວໜຸ່ມຕະລຸມບອນໃຫ້ແກ່ຄະນະພັກຜູ້ຊີ້ນຳ ແລະ ຄະນະບໍລິຫານງານຊາວໜຸ່ມຈຳນວນ 30 ສະຫາຍ. ໂອກາດດຽວກັນນີ້, ບັນດາຄະນະຜູ້ແທນຊາວໜຸ່ມກໍໄດ້ຂຶ້ນປະກອບຄຳຄິດຄຳເຫັນໃສ່ບົດລາຍງານການເມືອງ ແລະ ບົດສຳຫຼວດນຳພາລວມ ຕໍ່ບັນດາຂໍ້ຄົງຄ້າງທີ່ຈະຕ້ອງໄດ້ສືບຕໍ່ແກ້ໄຂໃນຕໍ່ໜ້າ. ຈາກນັ້ນ, ບັນດາຜູ້ແທນຊາວໜຸ່ມກໍໄດ້ໃຊ້ສິດປ່ອນບັດ ເລືອກເອົາຄະນະບໍລິຫານງານຊາວໜຸ່ມ ກະຊວງປ້ອງກັນຄວາມສະຫງົບຊຸດໃໝ່. ໃນນີ້ມີຜູ້ລົງສະໝັກ 25 ສະຫາຍ, ເລືອກເອົາ 23 ສະຫາຍ ເພື່ອເປັນແກນນຳໃນການນຳພາ. ຜ່ານການປ່ອນບັດ ສາມາດເລືອກໄດ້ສະຫາຍພັນເອກ ສີສົມບັດ ໄຊປັນຍາ ເປັນເລຂາ, ສະຫາຍພັນໂທ ບຸນທັນ ຟອງປະດິດ ເປັນຮອງເລຂາ ທັງເປັນປະທານກວດກາ, ສະຫາຍພັນໂທ ໂອລົດ ຫຼວງໄຊ ເປັນຮອງເລຂາ, ສະຫາຍພັນໂທ ວຽງຄຳ ນະວົງໄຊ ເປັນຮອງປະທານກວດກາ, ສະຫາຍພັນຕີປະລິນຍາເອກ ຈັນທະສອນ ຄຸດທະຄົມ ແລະ ອີກ 18 ສະຫາຍເປັນຄະນະ.